ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຢ້ຽມຢາມ ຊຸກຍູ້ໃຫ້ກຳລັງໃຈອ້າຍນ້ອງກອງຮ້ອຍທະຫານຊາຍແດນ 244 ທີ່ຂຶ້ນກັບກອງບັນຊາການທະຫານນະຄອນຫຼວງວຽງຈັນ ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ໃນວັນທີ 20 ມັງກອນ 2026 ນີ້ ໂດຍການຕ້ອນຮັບຂອງສະຫາຍ ພົນຈັດຕະວາ ໂສພາວັນ ທຳມະເທວາ ຫົວໜ້າການເມືອງ ກອງບັນຊາການທະຫານນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ຕະຫຼອດຮອດຄະນະພັກຄະນະບັນຊາ ພະນັກງານຫຼັກແຫຼ່ງທົ່ວກົມກອງ. ສະຫາຍ ພັນຕີ ທອງມີໄຊ ວັນນະຄອນ ຫົວໜ້າການທະຫານກອງຮ້ອຍທະຫານຊາຍແດນ 244 ໄດ້ລາຍງານຫຍໍ້ກ່ຽວກັບການເຄື່ອນໄຫວ ຈັດຕັ້ງປະຕິບັດໜ້າທີ່ວຽກງານຂອງກົມກອງຕົນ ຕໍ່ຄະນະຜູ້ແທນໃນຄັ້ງນີ້ວ່າ ຜ່ານມາກົມກອງແມ່ນໄດ້ຖືເອົາວຽກງານການລົງກໍ່ສ້າງຮາກຖານແບບມູນເຊື້ອເປັນກົກ ໂດຍປະສານສົມທົບແໜ້ນກັບອົງການປົກຄອງທ້ອງຖິ່ນ ແລະ ກົມກອງອ້ອມຂ້າງ ເພື່ອສະກັດກັ້ນປາກົດການຫຍໍ້ທໍ້ຕ່າງໆ ທີ່ຈະເກີດຂຶ້ນໃຫ້ທັນເວລາ, ຈັດຕັ້ງລະບົບປະຈຳການກຽມພ້ອມສູ້ຮົບ ເປັນຕົ້ນແມ່ນຈັດຕັ້ງປະຈຳການບັນຊາ, ສິດປະຈຳການ, ກຳລັງປະຈຳການ ແລະ ພາຫະນະປະຈຳການຕະຫຼອດ 24 ຊົ່ວໂມງຢ່າງເປັນປົກກະຕິ, ຖືເອົາການສຶກສາອົບຮົມການເມືອງນຳພາແນວຄິດເປັນບັນຫາສຳຄັນ, ແນໃສ່ເຮັດໃຫ້ພະນັກງານນັກຮົບພາຍໃນກົມກອງໄດ້ຮັບຮູ້ເຊື່ອມຊຶມຕໍ່ແນວທາງນະໂຍບາຍຂອງພັກລັດຢ່າງໜັກແໜ້ນ, ຍົກສູງວຽກງານການອົບຮົມຫັດແອບສິລະປະຍຸດຍຸດທະວິທີ, ຮັບປະກັນຄຸນນະພາບທາງດ້ານການກຽມພ້ອມສູ້ຮົບ ແລະ ສູ້ຮົບມີໄຊ ເພື່ອຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່, ປະຕິບັດລະບຽບແບບແຜນຂອງກອງທັບຢ່າງເຂັ້ມງວດ, ໂດຍສະເພາະແມ່ນເຈັດລະບອບ 18 ວຽກຂອງກອງທັບໃນມື້ໜຶ່ງ. ສ່ວນວຽກງານການແກ້ໄຂຊີວິດການເປັນຢູ່ ແມ່ນໄດ້ຖືເອົາການປູກການລ້ຽງເປັນຕົ້ນຕໍ ເພື່ອແນໃສ່ຮັບປະກັນໃຫ້ພະນັກງານນັກຮົບຂອງຕົນໄດ້ກິນອີ່ມນຸ່ງອຸ່ນເປັນຢ່າງດີ. ໂອກາດນີ້ ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້ໃນໄລຍະຜ່ານມາ, ພ້ອມທັງເນັ້ນໜັກຫຼາຍບັນຫາໃຫ້ນາຍ ແລະ ພົນທະຫານ ຈົ່ງພ້ອມກັນສືບຕໍ່ປະຕິບັດໜ້າທີ່ຂອງຕົນໃຫ້ມີຜົນສຳເລັດຕາມການຈັດຕັ້ງມອບໝາຍ. ພ້ອມກັນນັ້ນ, ໃນໂອກາດທີ່ມີຄວາມໝາຍສຳຄັນດັ່ງກ່າວ, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍບັນດາພະແນກການ ຍັງໄດ້ມອບກະຕ່າຂອງຂວັນ, ເຄື່ອງອຸປະໂພກບໍລິໂພກ, ໃນນັ້ນປະກອບມີນ້ຳດື່ມ, ໝີ່ສຳເລັດຮູບ ພ້ອມເງິນສົດຈຳນວນໜຶ່ງ, ພ້ອມທັງໄດ້ອວຍພອນເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ໃຫ້ຄະນະພັກຄະນະບັນຊາ ຕະຫຼອດຮອດພະນັກງານນັກຮົບກອງຮ້ອຍທະຫານຊາຍແດນ 244 ຈົ່ງມີສຸຂະພາບເຂັ້ມແຂງ, ປະຕິບັດໜ້າທີ່ປ້ອງກັນຊາດໃຫ້ມີຄວາມສະຫງົບປອດໄພ ແລະ ພ້ອມກັນສືບຕໍ່ເຮັດສຳເລັດໜ້າທີ່ຕາມການຈັດຕັ້ງຂັ້ນເທິງມອບໝາຍໃຫ້.